ເອົາ ສະບາຍດີເດີພີ່ນ້ອງເອີຍ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ມື້ນີ້ກະມາເປີດຄລິບຢູ່ໜ້າຮ້ານຄ້າບ່າວຕຽງນີ້ແຫຼະ. ຫຼາຍຄູ່ຫຼາຍຄົນກະຖາມຫາວ່າຮ້ານບ່າວຕຽງຢູ່ໃສວ່າຊັ້ນ ພີ່ນ້ອງເອີຍ. ຢູ່ນີ້ ຢູ່ທົ່ງໄຮ່ທົ່ງນາ ຢູ່ບ້ານນອກບ້ານນານີ້ແຫຼະເນາະ. ສຽງນົກສຽງກາຈິບຈັບຈິບຈັບຢູ່ ພີ່ນ້ອງເອີຍ. ບາງຄົນອາດຈະເຂົ້າໃຈວ່າຢູ່ເຊໂນເນາະ ບໍ່ແມ່ນເດີພີ່ນ້ອງເອີຍ. ຫຍັບອອກມາແຕ່ເຊໂນປະມານ 6-7 ຫຼັກ ຢູ່ບ້ານໂຄກໃຫຍ່ ເມືອງອຸທຸມພອນ ແຂວງສະຫວັນນະເຂດ ພີ່ນ້ອງເອີຍ. ກະພໍດີບ່າວຕຽງເນາະ ກະນີ້ແຫຼະພີ່ນ້ອງເອີຍເນາະ. ດຽວບ່າວຕຽງຊິມາເປີດເນາະ ຮ້ານຄ້າໃຫ້ເບິ່ງ ພີ່ນ້ອງເອີຍ. ຫຼາຍຄູ່ຫຼາຍຄົນກະຖາມວ່າມີຫຍັງແດ່ວ່າຊັ້ນ ພີ່ນ້ອງເອີຍເນາະ. ຢູ່ໃນຮ້ານບ່າວຕຽງ ມີຕອນບ່າວຕຽງຣີວິວຄຣີມມື້ນັ້ນນະ ນີ້ແຫຼະພີ່ນ້ອງເອີຍເນາະ. ມັນມີຄຣີມຕົວນີ້ນີ້ ບ່າວຕຽງໃຊ້ມາຕັ້ງແຕ່ 5-6 ປີແລ້ວເດ້ ຕັ້ງແຕ່ກ່ອນທັນໄດ້ເຮັດຢູທູບອີກ ເວົ້າງ່າຍໆນີ້ນະ ຄຣີມອັນນີ້ນະ. ແຕ່ວ່າທາງສາວໃບເພີນກໍຂາຍເລື້ອຍໆ ຂາຍແບບລັບໆ ຂາຍລັບໆ ແບບໃດ ແບບບໍ່ໄດ້ຄ່ອຍໂພສລົງຫັ້ນນະ ໂພສລົງໃນເຟສສ່ວນໂຕ ເຟສສາວໃບເພີນນັ້ນແຫຼະ ແຕ່ບໍ່ໄດ້ເອົາລົງຢູ່ໃນຢູທູບ ເອົາລົງເລັກໆນ້ອຍໆເນາະ. ແຕ່ວ່າແມ່ເພິ່ນຢູ່ທາງຕ່າງປະເທດ ເພິ່ນກໍສັ່ງມາຫຼາຍ ເອົາໄປໃຊ້ຫຼາຍແລ້ວ ອັນນີ້ນະ ກໍເຫັນຜົນດີວ່າຊັ້ນ ພີ່ນ້ອງເອີຍເນາະ. ແລ້ວກະບ່າວຕຽງກໍໃຊ້ ອັນນີ້ເປັນ ບາງຄົນກໍບອກວ່າ ບ່າວຕຽງໃຊ້ຈັກເດືອນຈັ່ງເຫັນຜົນ. ອັນນີ້ກໍແລ້ວແຕ່ໜ້າຄົນນະ. ບ່າວຕຽງກ່ອງແລກກໍເຫັນຜົນແລ້ວ ພີ່ນ້ອງເອີຍ ເພາະວ່າເຮົາໄປຕາກແດດຕະຫຼອດຫັ້ນນະເນາະ. ກັບໜຶ່ງນີ້ຊິມີຢູ່ນີ້ເດີ ກັບໜຶ່ງນີ້ຊິມີສະບູກ້ອນໜຶ່ງ ແລ້ວກະອັນເບີ 3 ເບີ 2 ເບີ 1 ປະມານນີ້ ຊ່ຳນີ້ແຫຼະ ກັບໜຶ່ງ ພີ່ນ້ອງເອີຍເນາະ. ກ່ອງໜຶ່ງ 780 ບາດເນາະ. ແຕ່ລາຄານີ້ຖືວ່າເອົາກຳໄລມິ່ນໆນະ ພີ່ນ້ອງເອີຍ ແຕ່ວ່າຂອງເຂົານະດີອີ່ຫຼີເນາະ. ເງິນກີບເທົ່າໃດ? ເປັນເງິນກີບປະມານ 500,000 ປາຍ ແລ້ວແຕ່ເຣດເດ້ ເຮົາເວົ້າເປະບໍ່ໄດ້ 500,000 ປາຍຊະ 530,000 540,000 ພີ່ນ້ອງເອີຍເນາະ ປະມານນີ້. ໃຊ້ດົນປານໃດກ່ອງຊຸດໜຶ່ງ? ກ່ອງໜຶ່ງນີ້ໃຊ້ປະມານ 1 ເດືອນເນາະ ໃຊ້ບໍ່ໄດ້ຫຼາຍເດ້ ແຕ່ກໍຄຸ້ມຢູ່ລະ ພີ່ນ້ອງເອີຍ. ບາງຄົນວ່າມັນກໍຢາກແພງແດ່ຈັກໜ່ອຍ ພີ່ນ້ອງເອີຍເນາະ ກະຈັກຊິວ່າແນວໃດ ເພາະຂອງມັນດີນະ ພີ່ນ້ອງເອີຍເນາະ. ໃຊ້ນີ້ກໍເຫັນຜົນໄດ້ແລ້ວນີ້ ຝ້າເຟີນີ້ອອກເລີຍ ພີ່ນ້ອງເອີຍເນາະ. ບາງຄົນວ່າ ໂອ້ຍ ບ່າວຕຽງເອີຍ ຢາກຊື້ຊ່ອຍຢູ່ວ່າຊັ້ນ ແຕ່ວ່າເງິນຍັງບໍ່ເຖິງວ່າຊັ້ນ ພີ່ນ້ອງເອີຍ. ມີເງິນອັນດຳແສນສອງແສນກີບນີ້ ໄປຂຸດມັນຂຸດອັນ ໄປຮັບຈ້າງເສຍຫຍ້າເສຍຫຍອກມາວ່າຊັ້ນ ໄດ້ດຳແສນສອງແສນກີບ ເງິນຍັງບໍ່ເຖິງ ຢາກໄດ້ ຢາກຊື້ຊ່ອຍຢູ່ວ່າຊັ້ນ ພີ່ນ້ອງເອີຍເນາະ. ຈັດໃຫ້ ເຮົາມີໂຕລາຄາຖືກມາ ພີ່ນ້ອງເອີຍ ມື້ນີ້ເອົາມາໃໝ່ໆໝາດໆເນາະ. ນີ້ເປັນສິນຄ້າຂອງແມ່ສົມ ພີ່ນ້ອງກໍຮູ້ດີຢູ່ແລ້ວວ່າແມ່ສົມເພິ່ນນີ້ເປັນຄົນດັງເນາະ ພີ່ນ້ອງເນາະ. ນີ້ສິນຄ້າຂອງເພິ່ນ ອັນນີ້ຄືຄຣີມທາຜິວ ພີ່ນ້ອງເອີຍເນາະ ລາຄາ 159,000 ກີບ ບໍ່ລວມສົ່ງ ມາເອົາຢູ່ຮ້ານ ຖ້າສົ່ງກໍຈັ່ງວ່າກັນອີກຕ່າງຫາກ ພີ່ນ້ອງເອີຍເນາະ. ແລ້ວກະໂຕນີ້ ພີ່ນ້ອງເອີຍ ຄຣີມກັນແດດ 99,000 ກີບ 100,000 ມີທອນ ນີ້ ທານີ້ຜິວນີ້ຂາວເດ້ ຂາວແບບນຽນໆນະ ບ່າວຕຽງທານີ້ ພີ່ນ້ອງ ໂອເຄເນາະ. ແລ້ວກໍໂຕນີ້ຄຣີມບຳລຸງຜິວ 190,000 ໂອ້ ໂອ້ຍ ພີ່ນ້ອງເນາະ ເປັນ 190,000 ແມ່ນ ອັນນີ້ 190,000 ກີບເນາະ ປະມານ 300 ບາດ ພີ່ນ້ອງເອີຍ. ໂຕນີ້ຄຣີມບຳລຸງຜິວ ເປັນຂອງຍີ່ປຸ່ນ ແບຣນຍີ່ປຸ່ນ ມາແຕ່ຍີ່ປຸ່ນພຸ້ນເດ້ນີ້ ນຳເຂົ້າມາແຕ່ຍີ່ປຸ່ນ ພີ່ນ້ອງເອີຍ. ໂຕນີ້ກະສະຄັບ ຜູ້ຍິງນີ້ຮູ້ດີດອກ ຂັດຜິວໃຫ້ຜິວຂາວ. ນີ້ແຫຼະ ບ່າວຕຽງກໍໃຊ້ຢູ່ ແຕ່ວ່າມັນຄາຂົນ ຂົນຫຼາຍໂພດ ເປັນລີງເນາະ. ລາຄາກໍບໍ່ຮອດແສນອີກ 99,000 ກີບເນາະ. 100,000 ມີທອນ ພີ່ນ້ອງເອີຍ. ແລ້ວກໍສະບູນີ້ ສະບູນີ້ຜູ້ຍິງໃຊ້ໄດ້ ຜູ້ຊາຍກໍໃຊ້ດີ ພີ່ນ້ອງເອີຍ. ເພາະວ່າເຮົາອາບນ້ຳມັນຕ້ອງໃຊ້ສະບູນະ. ສົມມຸດວ່າເຈົ້າບໍ່ໃຊ້ໂຕນີ້ ເຈົ້າກໍໄປໃຊ້ໂຕອື່ນ ແຕ່ກະມາໃຊ້ໂຕນີ້ດີສຸດແລ້ວ ຄືມັນຊ່ອຍໃຫ້ຜິວພັນເຮົາຜ່ອງໃສ ມັນຂາວຂຶ້ນນະ ພີ່ນ້ອງເອີຍເນາະ. ລາຄາກະ 79,000 ກີບ ບໍ່ໄດ້ແພງນະເນາະ. 100 ນິດໆ. ແມ່ນ 100 ກວ່າບາດນິດໆ. ອັນນີ້ຄືບ່າວຕຽງຂາຍແບບວ່າຢາກແບ່ງປັນກັນໃຊ້ເລີຍນະ ພີ່ນ້ອງ ບໍ່ໄດ້ເອົາກຳໄລອີ່ຫຍັງມາກມາຍນະ. ຖ້າເຮົາເນັ້ນກຳໄລດີໆ ນັ້ນ ຂາຍຕາມລາຄາເຕັມເພິ່ນນັ້ນ 199 ບາດ ມັນກໍລໍ້ໄປແສນປາຍນະ 130,000 ນະ. ອັນນີ້ບໍ່ຮອດແສນເນາະ ຄືຂາຍໃຫ້ຖືກເລີຍ ເພາະວ່າເຮົາດີວຕົງມາຈາກເຈົ້າຂອງແບຣນເລີຍນະ ພີ່ນ້ອງ ບໍ່ໄດ້ເອົາກຳໄລຫຍັງມາກມາຍ ເນັ້ນຂາຍອອກຂາຍໄວ. ຍົກຕົວຢ່າງ ສົມມຸດວ່າຕົວນີ້ນີ້ ຄຣີມກັນແດດ ແຕ່ເຮົາຂາຍລາຄາເຕັມ ພີ່ນ້ອງເອີຍ 390 ບາດ ລອງນັ້ນເບິ່ງ 200,000 ປາຍ. ອັນນີ້ຂາຍບໍ່ຮອດແສນເນາະ ແຕ່ບໍ່ແມ່ນຂອງປອມເດ້ພີ່ນ້ອງເນາະ. ເຫັນວ່າຂາຍຖືກ ແຕ່ວ່າຂອງປອມບໍ່ແມ່ນເດ້ ອັນນີ້ຄືຂອງແທ້ 100% ເນາະ. ບໍ່ແມ່ນຂອງປອມເດີ. ຕົວນີ້ກະຄືກັນ ໂລຊັນ ໂລຊັນ ຫຼືວ່າຄຣີມທາຜິວຫັ້ນແຫຼະ ເວົ້າແບບງ່າຍໆກັບພີ່ນ້ອງເອີຍ. ທາໃຫ້ຜິວນຸ້ມຜິວຫອມເນາະ. ໂອ້ ເບິດອາຍຸປີ 2028 ປາດໂທ້ ຍັງອີກ 2 ປີ 2026 ເນາະ. ແມ່ນ ຖ້າເຮົາຂາຍລາຄາເຕັມກໍ 390 ບາດຄືກັນ ລາຄາ ພີ່ນ້ອງເອີຍເນາະ ກໍຄື 200,000 ປາຍເບິດນະ ແຕ່ວ່າອັນນີ້ກໍແສນປາຍ ອັນນີ້ບໍ່ຮອດແສນ ພີ່ນ້ອງເອີຍ ອັນນີ້ກໍແສນປາຍເນາະ. ເພາະວ່າອັນນີ້ກໍຄືລາຄາດຽວກັນເນາະ ພີ່ນ້ອງເອີຍ. ສະຄັບນີ້ກໍໄດ້ ລາຄາເທົ່າໃດ? ເລີ່ມເດ້ ເອົາອັນນີ້ມາ ເຄື່ອງກ່ອງບໍ່? ເຄື່ອງກ່ອງ 390 ບາດຄືກັນ ນີ້ 390 ບາດ ແຕ່ເຮົາຂາຍແຄ່ 99,000 ກີບ 100,000 ມີທອນ. ຜູ້ໃດບໍ່ຢາກໄດ້ກໍໃຫ້ຕິບ 100,000 ເລີຍກໍໄດ້ເນາະ. ແຕ່ວ່ານີ້ສິນຄ້າທຸກຢ່າງທີ່ວ່າບ່າວຕຽງເອົາມາຂາຍນີ້ ຄືບ່າວຕຽງໄປຄຸຍກັບເຈົ້າຂອງແບຣນເພິ່ນເອງ ຄືແມ່ສົມເນາະ ພີ່ນ້ອງເນາະ. ເພິ່ນຮັບປະກັນວ່າສິນຄ້ານີ້ບໍ່ໃສ່ສານ ບໍ່ມີສານເນາະ. ສິນຄ້າບາງໂຕນີ້ເຮົາບໍ່ຮູ້ ແຕ່ວ່າດຽວນີ້ມັນກໍຫຼາກຫຼາຍເດ້. ສິນຄ້ານີ້ ຖ້າບ່າວຕຽງບໍ່ໄດ້ຄຸຍກັບເຈົ້າຂອງແບຣນນີ້ ບ່າວຕຽງຊິບໍ່ຮັບມາ ພີ່ນ້ອງເນາະ. ລາຄານີ້ເປັນກັນເອງ ເພາະວ່າອັນນີ້ຄຸຍກັບເຈົ້າຂອງແບຣນເພິ່ນແຫຼະ ເພິ່ນຮັບປະກັນວ່າສິນຄ້ານີ້ບໍ່ໃສ່ສານ. ສານຄືສານແບບ ຍົກຕົວຢ່າງຄືດີທັອກ ເພິ່ນບາງແບຣນອາດຈະໃສ່ສານອັນຢາຂັບຖ່າຍເນາະ ຫຼືຄຣີມເພິ່ນໃສ່ສານກັດໃຫ້ມັນຂາວ. ເຮົາທາແລກໆນີ້ຂາວວັບ ພໍເຮົາເລີກໃຊ້ແລ້ວດຳແຫຼກວ່າເກົ່າຫັ້ນນະ. ອັນນີ້ບໍ່ແມ່ນເດ້ພີ່ນ້ອງເອີຍ ມັນອາດຈະແບບບໍ່ຂາວເວີວັງອະລັງການ ແຕ່ວ່າມັນກະຄ່ອຍເປັນຄ່ອຍໄປແບບທຳມະຊາດເນາະ. ເພິ່ນໃຊ້ສານສະກັດຈາກທຳມະຊາດ ທຳມະຊາດທີ່ສຸດ ດິນກະພັນກັນແຫຼະພີ່ນ້ອງເອີຍເນາະ. ນີ້ ເພິ່ນໃຊ້ສານສະກັດທຳມະຊາດທີ່ສຸດ ແລະ ມັນບໍ່ຂາວເວີ ແຕ່ມັນຄ່ອຍຂາວ ຂາວ ຂາວຂຶ້ນແຫຼະ ມັນກະບໍ່ດຳບໍ່ເລະກັບມາເນາະພີ່ນ້ອງເນາະ. ປະມານນີ້ ຮ້ານຄ້າບ່າວຕຽງກໍມີຫຼາຍຢ່າງເດ້ພີ່ນ້ອງ ນອກຈາກອັນຄຣີມແລ້ວກໍມາຝັ່ງນີ້ກໍມີເບິດນີ້ ກາແຟ ພີ່ນ້ອງເອີຍ ສະບາຍດອກສະບາຍດີ ກາແຟສາມສາວ. ອັນນີ້ກໍເປັນອາຫານເສີມເນາະພີ່ນ້ອງເນາະ ກ່ຽວກັບພວກເປັນກະເພາະລຳໄສ້ເນາະ. ຕົວນີ້ກ່ອງລະ 200,000 ກີບ 250,000 ກີບເນາະ. ເປັນກະເພາະ ບ່າວຕຽງກະຊົງກິນຕະຫຼອດ ແລ້ວມັນກໍໂອເຄຂຶ້ນນະ ເພາະວ່າມັນຊ່ອຍປັບສົມດຸນໃນລຳໄສ້ເຮົາເນາະພີ່ນ້ອງເນາະ. ແລ້ວກໍກາແຟ ນີ້ ພີ່ນ້ອງເອີຍ ກາແຟບຳລຸງຜິວພັນ ເນາະ ມັນຊິມີຄໍລາເຈນ ອັນນີ້ເປັນຂອງນຳເຂົ້າມາແຕ່ໄທ ພີ່ນ້ອງເອີຍເນາະ ແລ້ວກະກາແຟ ອັນນີ້ມີຫຼາຍຍີ່ຫໍ້ ມີຫຼາຍແບຣນ ພີ່ນ້ອງເອີຍເນາະ ບ່າວຕຽງເອົາມາຂາຍຢູ່ໃນຮ້ານ ພີ່ນ້ອງເອີຍ ກໍມີດີວອກດີວາຍ ກາແຟສະບາຍດີ ກາແຟສາມສາວ ແລ້ວກະມາຝັ່ງພີ້ກະສາວນ້ອຍແຈ່ມຈອກແຈ່ມຈັນກໍມີເບິດໄດ໋ ພີ່ນ້ອງ ນີ້ ສາວນ້ອຍແຈ່ມຈັນເນາະ ຜູ້ໃດຊິບໍ່ຮູ້ສາວນ້ອຍແຈ່ມຈັນນີ້ ຮູ້ເບິດນີ້ ພີ່ນ້ອງເອີຍເນາະ ດີມົດລູກ ມົດລູກອັກເສບ ມົດລູກບໍ່ເຂົ້າອູ່ ນູ້ນນີ້ນັ້ນ ກໍບໍ່ຄ່ອຍຮູ້ປານໃດດອກ ບ່າວຕຽງຕົວນີ້ ແຕ່ວ່າຜູ້ຍິງອາດຈະຮູ້ດີ ພີ່ນ້ອງເອີຍ ກາແຟກໍມີຫຼາກຫຼາຍເນາະ ແລ້ວກໍຕົວນີ້ດີທັອກ ບ່າວຕຽງຈະກິນຕະຫຼອດ ມັນບໍ່ແມ່ນດີທັອກນະ ແຕ່ວ່າເປັນນ້ຳຜັກ ເຮົາບໍ່ຄ່ອຍຂັບຖ່າຍ ກິນແລ້ວກະຂັບຖ່າຍງ່າຍ ພີ່ນ້ອງເອີຍ ລຳໄສ້ເຮົາກະລ້າງອອກ ກໍບໍ່ມີສານພິດຕົກຄ້າງ ເພາະລຳໄສ້ເຮົານີ້ເໝືອນທໍ່ແປັບນະ ຖ້າວ່າເຮົາບໍ່ລ້າງອອກນີ້ ມັນກະຊິຂາດ ຂາດ ຂາດ ຖ້າລ້າງອອກນີ້ມັນກະຊິສະອາດ ສຸຂະພາບກະຊິສົດໃສແຂງແຮງເນາະ. ນອກຈາກຫັ້ນກໍມີຫຼາຍຢູ່ເດ້ພີ່ນ້ອງເອີຍ ມີເກີບ ມີຫຍັງ ມີທຸກຢ່າງຫັ້ນແຫຼະເນາະ ຄືຮ້ານຄ້າຂາຍຍ່ອຍຫັ້ນແຫຼະ ເວົ້າງ່າຍຊະ ຜູ້ໃດຢາກຊື້ເຄື່ອງໄປແຈກໄປຫຍັງເພິ່ນກໍມີ ພີ່ນ້ອງເອີຍ. ນີ້ ນີ້ກໍຂອງຊັກເຊັດມໍກໍມີ ນີ້ ຢາສີຟັນຊັກເຊັດມໍ ພີ່ນ້ອງເອີຍ ຫວ່ານຫາງຈໍລະເຂ້ ທາໜ້າໃຫ້ຜິວຕຶງຜິວໃສ ມີເບິດ ພີ່ນ້ອງເອີຍ ຖືວ່າຄົບເນາະ ແຕ່ວ່າເຄື່ອງກໍບາງໆນີ້ແຫຼະ ຕອນນີ້ກໍມີແຕ່ຂາຍອອກ ແລ້ວກໍບໍ່ໄດ້ເຕີມນະ ຂາຍອອກແລ້ວກໍໄປຊື້ກິນເບິດເງິນ ປະມານນັ້ນ. ເອົ້າ ພີ່ນ້ອງເອີຍເນາະ ມີແຕ່ເນາະ ມາກໍຟັງນີ້ໃຫ້ມັນຈົບເລີຍຊະເນາະ ຟັງນີ້ກໍພວກໄຂ່ ພວກອີ່ຫຍັງຕ່າງໆ ເຂົ້າຕົ້ມ ຂະໜົມ ນົມເນີຍ ກໍຄືຮ້ານຂາຍຍ່ອຍທົ່ວໄປຫັ້ນແຫຼະ ພີ່ນ້ອງເອີຍ. ແລ້ວກໍຝັ່ງຂອງຄົວກໍຢູ່ຝັ່ງນີ້ ນີ້ ພີ່ນ້ອງເອີຍ ມີເບິດເນາະ ໝໍ້ແຫກແຊກກະໂປະ ນີ້ ຝັ່ງນີ້ ຖ້ວຍບ່ວງ ຖ້ວຍຊາມ ໄປຊື້ໄປແຈກ ມີມາມ່າ ປາກະປ໋ອງ ມີເບິດເນາະ ພີ່ນ້ອງເນາະ. ແຕ່ວ່າບໍ່ມີປາກະປ໋ອງບ່າວຕຽງທອງ ເຈັ້ງແລ້ວ ພີ່ນ້ອງເນາະ. ບໍ່ແມ່ນເຈັ້ງດອກ ເຮົາຢຸດຜະລິດ ເພາະວ່າຜະລິດມາແລ້ວມັນເປັນຂອງຕົວເອງ ເຮົາຍິ່ງຈະແຈກ ແຈກ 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 ພໍຂາຍສິນຄ້າເບິດແລ້ວກະໄປສັ່ງຂອງຄືນນີ້ກະໄດ້ເຕີມເງິນເທື່ອລະ 2-3 ໝື່ນບາດ ບໍ່ໄຫວ ພີ່ນ້ອງເອີຍ ກະໄດ້ຂາດທຶນຕະຫຼອດ. ມີແຕ່ສາມແມ່ຄົວເນາະ ດັ້ງເດີມເນາະ ດັ້ງເດີມເພິ່ນ ກັບກາມົງຄຸດ ມົງກຸດ ພີ່ນ້ອງເອີຍ. ເອົາ ມີແຕ່ນັ້ນແຫຼະ ຝາກພີ່ຝາກນ້ອງໄປພິຈາລະນາ ພີ່ນ້ອງເອີຍເນາະ ຝາກອຸດໜູນແດ່ ພີ່ນ້ອງເອີຍ. ລອງໄປໃຊ້ເບິ່ງກໍບໍ່ເສຍຫາຍ ເພາະວ່າຄືຂອງສິນຄ້າຂອງແມ່ຊົມເພິ່ນນີ້ມັນກໍບໍ່ແພງນະ ລາຄາຖືວ່າຖືກ. ແລ້ວກໍໂຕນີ້ ມື້ນີ້ກໍໄປແລ້ວ ພີ່ນ້ອງ ສາມຊຸດເນາະ. ພໍດີທາງ FC ນະຄອນຫຼວງ ເພິ່ນກໍສົ່ງເງິນມາເນາະ ເພິ່ນສັ່ງສາມຊຸດນີ້ເດ້ ສາມຊຸດກະ 2,340 ບາດເນາະ ພີ່ນ້ອງເອີຍເນາະ. FC ນະຄອນຫຼວງ ເພິ່ນໃຫ້ສົ່ງຢູ່ສາຂາອະນຸສິດຕະຫຼາດເຊົ້າ ນະຄອນຫຼວງວຽງຈັນ ພີ່ນ້ອງ. ໂອເຄ ຂອບມຸກຂອບໃຈຫຼາຍໆເນາະ ຈັດໄປສາມຊຸດເບົາໆ ພີ່ນ້ອງເອີຍ. ເອົາ ສຳລັບມື້ນີ້ບ່າວຕຽງຂໍໂຕລາລົງກ່ອນເນາະ ດຽວເຈີກັນ ພີ່ນ້ອງເອີຍ ໂອກາດໜ້າພາໃໝ່ ຈັ່ງໃດກໍຝາກອຸດໜູນແດ່ ບ່າວຕຽງກະມາຣີວິວໃຫ້ພີ່ໃຫ້ນ້ອງເບິ່ງເນາະ ເພິ່ນກໍຢາກຮູ້ຢາກເຫັນ ແລ້ວກໍມີຫຼາຍຢູ່ ແຕ່ວ່າເຮົາອາດຈະເວລາບໍ່ຫຼາຍເນາະ ຊິຟ້າວໄປວຽກແດ່ ກໍຣີວິວຄ່າວໆ ລວດໆ ລວດໆໄປ ພີ່ນ້ອງເອີຍ. ດຽວກະຜູ້ໃດຢາກອຸດໜູນກະແອັດລາຍສ່ວນໂຕ ຫຼືວ່າຊ່ອງທາງຕິດຕໍ່ຢູ່ທ້າຍຄລິບເນາະ ລາຄາເປັນກັນເອງ ພີ່ນ້ອງເອີຍ. ຖ້າເອົາເຂດເຊໂນນີ້ ເຮົາໄປສົ່ງໃຫ້ກໍໄດ້ ເພາະວ່າແມ່ນ້ອງບິວອອກໄປຮັບລູກທຸກມື້ ແລ້ວກໍໄປສົ່ງໃຫ້ຢູ່ເຊໂນ ສົ່ງຟຣີ ພີ່ນ້ອງເອີຍ. ແຕ່ວ່າຢູ່ເຂດອື່ນກໍເສຍຄ່າສົ່ງເອງເນາະ ວ່າກຳໄລນິດໜ້ອຍໜຶ່ງ ເຮົາບໍ່ໄດ້ເອົາແພງນະ ເນັ້ນຂາຍແບ່ງປັນກັນໃຊ້ ພີ່ນ້ອງເອີຍ. ເອົາ ສຳລັບມື້ນີ້ຂໍຕົວລາໄປກ່ອນ ຢູ່ດີມີແຮງ ສະບາຍດີ ບາຍບາຍ.